ນີ້ກໍຖືວ່າມາຮອດແລ້ວ ເປັນວັດໂພທິຍາລາມ ວັດຈອມແຈ້ງທີ່ ສາທຸ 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 ທາງເບື້ອງນີ້ ນີ້ ວັດໂພທິຍາລາມຈອມແຈ້ງນັ້ນເອງ ທີ່ຂຶ້ນ ພໍ່ອອກແມ່ອອກ ອອກຕົນຍາດໂຍມ ເຂົ້າມາສັກກາລະບູຊາ ມາກາບມາໄຫວ້ ມາມັດແຂນມາ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ ພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດທີ່ຢູ່ນີ້ແຫຼະ ວັດຈອມແຈ້ງທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ ທີ່ທ່ານຜູ້ຊົມເຫັນຢູ່ໃນນີ້. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມວັດດັ່ງກ່າວ ເພາະວ່າໃນແຕ່ລະວັດ ບໍ່ວ່າແຕ່ວັດຈອມແຈ້ງ ໃນນີ້ເພິ່ນກໍໄດ້ມີການເອົາພະຂຶ້ນ ເອົາພະລົງ ໝາຍຄວາມວ່າເອົາພະລົງ ເພື່ອວ່າຈະໄດ້ມີການຫົດສົງໃນປີໃໝ່ລາວປະຈຳປີ 2026 ນັ້ນເອງພີ່ນ້ອງ. ໃນມື້ນີ້ກໍເປັນວັນທີ 13 ເດືອນ 4 2026. ນີ້ກໍຖືວ່າມາຮອດແລ້ວ ເປັນວັດໂພທິຍາລາມ ວັດຈອມແຈ້ງ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ ເຫັນບໍ່ພີ່ນ້ອງ? ກໍຖືວ່າໃນມື້ນີ້ເພິ່ນກໍໄດ້ເອົາພະເຈົ້າລົງແລ້ວ ລົງເປັນທີ່ຮຽບຮ້ອຍ ເພື່ອຈະໄດ້ຫົດສົງໃນບຸນສົງການ ບຸນປີໃໝ່ລາວນີ້ ເພິ່ນກໍໄດ້ເອົາລົງມາເປັນທີ່ຮຽບຮ້ອຍ ຄືທ່ານຜູ້ຊົມເຫັນຢູ່ໃນນີ້ ເຫັນບໍ່? ກໍມີພໍ່ອອກແມ່ອອກ ອອກຕົນຍາດໂຍມ ເຖົ້າແກ່ແນວໂຮມ ເພິ່ນກໍໄດ້ມີການເອົາລົງມາຫົດສົງເປັນທີ່ຮຽບຮ້ອຍ ຄືທ່ານຜູ້ຊົມເຫັນໃນຈຸດນີ້. ກໍສາທຸ ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນວັດຈອມແຈ້ງທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນນັ້ນເອງພີ່ນ້ອງ. ກໍໃນເມື່ອກ່ອນຂ້າພະເຈົ້າກໍເຄີຍໄດ້ມາລະ ວັດນີ້ກໍຖືວ່າໃນນັ້ນກໍເປັນມື້ປົກກະຕິທີ່ວ່າເພິ່ນບໍ່ໄດ້ເອົາພະລົງມາຢູ່ໃນແຫ່ງດັ່ງກ່າວ. ນີ້ກໍເຫັນບໍ່ ເພິ່ນກໍໄດ້ເອົາພະທຸກອົງທີ່ວ່າຢູ່ໃນສ່ວນເບື້ອງເທິງລົງມານີ້ເປັນທີ່ຮຽບຮ້ອຍ. ກໍສາທຸ ສາທຸ ຜູ້ຂ້າກໍໄດ້ມາເຫັນ ເປັນບຸນຕາທີ່ໄດ້ມາເຫັນໃນຊ່ວງສົງການ ທຸກໆວັດພີ່ນ້ອງ ຢູ່ທຸກທົ່ວແຂວງໃນທົ່ວປະເທດລາວນັ້ນເອງ ທີ່ວ່າຖືສາສະໜາພຸດ ແລະ ໃນຮີດ 12 ຄອງ 14 ໃນເດືອນ 3 ເດືອນ 4 ເດືອນຈຽງ ເດືອນຍີ່ ກໍໄດ້ມີການເຮັດບຸນ ເດືອນ 4 ເດືອນ 5 ເດືອນ 5 ເດືອນ 5 ລາວ ເດືອນ 4 ສາກົນນັ້ນເອງ ທີ່ວ່າເພິ່ນກໍໄດ້ຈັດງານປີໃໝ່ລາວ ວັນທີ 13 14 ເດືອນ 4 2026 ໃນປີນີ້. ສາທຸ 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 ຂ້າກໍໄດ້ມາເຫັນ. ກໍຖືວ່າໃນທຸກວັດເພິ່ນກໍໄດ້ກະກຽມ ເພິ່ນກໍໄດ້ເອົາພະລົງເປັນທີ່ຮຽບຮ້ອຍພີ່ນ້ອງ. ນີ້ກໍຈະເປັນອັນນ່າ ສາລາສາມັກຄີທຳ ທີ່ວ່າພໍ່ອອກແມ່ອອກ ອອກຕົນຍາດໂຍມກໍໄດ້ມາເຂົ້າວັດຟັງທຳຢູ່ໃນນັ້ນເອງ ພ້ອມສຽງໂປ່ງລາງທີ່ສຽບສຽງພິນໃຫ້ທ່ານຜູ້ຊົມກ່ອມອາລົມ ຖືວ່າເປັນອີກໜຶ່ງເບີກບານໃຈທີ່ຂຶ້ນຢູ່ໃນວັດນັ້ນເອງ. ໃນຈຸດນີ້ກໍມີອີກໜຶ່ງຈຸດທີ່ວ່າເພິ່ນກໍໄດ້ຕົບແຕ່ງເປັນຫໍ ເປັນດອກຄູນ ແລະ ອື່ນໆ ເພິ່ນມັດປະດັບປະດາໃຫ້ສີສັນສວຍງາມ ທີ່ວ່າເອົາພະມາຢູ່ໃນຍຸດ ເພິ່ນກໍຈະຫົດສົງໃນວັນທີ 14 15 16 ກໍສຸດແລ້ວເດ້ ກໍໄດ້ມີພໍ່ອອກແມ່ອອກ ອອກຕົນຍາດໂຍມ ເພິ່ນກໍໄດ້ມາຫົດສົງເປັນທີ່ຮຽບຮ້ອຍ ກໍແລ້ວແຕ່ຄວາມສະດວກຂອງບຸກຄົນ. ພໍຮອດມື້ເພິ່ນເລີ່ມກໍຈະເປັນວັນທີ 14 ພຸ້ນແຫຼະ ພຸ້ນແຫຼະ ກໍມື້ນີ້ເປັນວັນທີ 13 ເດືອນ 4 ປີ 2026 ນັ້ນເອງພີ່ນ້ອງ. ສາທຸ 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 ພວກຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນເນາະ. ວັນນີ້ກໍຈະໄປຢູ່ໃນອ້ອມຂອບເຂດບໍລິເວນວັດດັ່ງກ່າວ. ໂອ້ ເພິ່ນມີການແກະສະຫຼັກຫີນເດ້ພີ່ນ້ອງ. ນີ້ຈະເປັນຫີນ ເພິ່ນແກະສະຫຼັກເປັນນົກອິນຊີ. ເປັນຫີນຂາວ ຫີນອ່ອນ ຫີນຂາວ. ຈະຍ່າງອ້ອມໃນຂອບເຂດບໍລິເວນວັດ. ນີ້ຄືທ່ານຜູ້ຊົມເຫັນ ກໍຈະມີພໍ່ອອກແມ່ອອກ ທາງບ້ານກໍໄດ້ມາກະກຽມເປັນພາເຂົ້າ ເພື່ອຫາເຂົ້າໃຫ້ຄູບາພະສົງສາມະເນນທີ່ຢູ່ໃນວັດນັ້ນເອງ. ໄປໃສລະ? ໄປໃສ? ໄປໃສ? ນີ້ກໍຈະອ້ອມໃນຂອບເຂດບໍລິເວນ ນີ້ກໍຈະເປັນສິມເດີພີ່ນ້ອງເນາະ ຈະເປັນສິມ ເປັນສິມນະ. ເບິ່ງດູເພິ່ນເປີດປະຕູແລ້ວບໍ່? ຖ້າເປີດປະຕູແລ້ວຈະເຂົ້າໄປທາງເບື້ອງໃນ ເອົາພາບບັນຍາກາດເບື້ອງໃນໃຫ້ທ່ານຜູ້ຊົມ. ໂອ້ ເພິ່ນປິດປະຕູຢູ່ພີ່ນ້ອງ ເພິ່ນຈະເປີດພຸ້ນແຫຼະ ອາດຈະເປັນມື້ວັນທີ 14 15 16 ເພາະວ່າຢູ່ທາງໃນນີ້ກໍຈະມີພະເຈົ້າໃຫຍ່ນະ ຢູ່ໃນສິມນັ້ນເອງ. ອ້ອມໄປທາງເບື້ອງນີ້ກ່ອນ. ໃນອ້ອມຮອບຕ່າງໆ ຢູ່ໃນເດີ່ນວັດນີ້ກໍຈະມີຕົ້ນໄມ້ຕົ້ນຄູນຕ່າງໆ ເພິ່ນປະດັບປະດາເພື່ອເປັນອີກໜຶ່ງສີສັນຢູ່ພາຍໃນວັດດັ່ງກ່າວນັ້ນເອງພີ່ນ້ອງ. ນີ້ກໍຕົ້ນຄູນກໍຖືວ່າໃນປີ 2026 ນີ້ກໍຖືວ່າເປັນຫຼາຍພໍສົມຄວນໃນດອກຄູນພີ່ນ້ອງ ບານຖືກຊ່ວງໄລຍະປີໃໝ່ແທ້ໆ ພີ່ນ້ອງ. ເປັນບາງປີໄດ໋ຕົ້ນດອກຄູນ ບາງປີນີ້ຖືວ່າຍັງຈູມຢູ່ ຍັງບໍ່ທັນບານ ບາງປີກໍຖືວ່າບານຈົນຫຼົ່ນກ່ອນ. ມາໃນປີ 2026 ນີ້ ຕົ້ນດອກຄູນນີ້ຖືວ່າບານ ພໍດີຖືກຊ່ວງຈັງຫວະປີໃໝ່ລາວເລີຍພີ່ນ້ອງເອີຍ. ນີ້ກໍເປັນຮີດຄອງປະເພນີຂອງລາວ ທີ່ວ່າຈັດມາແຕ່ຫຼາຍເຊັ່ນຄົນເລີຍທີດຽວພີ່ນ້ອງ. ກໍຖືວ່າໃນບຸນປີໃໝ່ລາວ ຫຼືວ່າຮີດ 12 ຄອງ 14 ທຸກເດືອນຕ້ອງມີບຸນນັ້ນບຸນນີ້ນະພີ່ນ້ອງ ຢູ່ທີ່ຖືກສາສະໜາພຸດນັ້ນເອງ. ນີ້ກໍຈະເປັນກຸຕິພີ່ນ້ອງ ຈະເປັນກຸຕິ ເປັນບ່ອນນອນຂອງຄູບາພະສົງສາມະເນນຢູ່ໃນນີ້. ເປັນກຸຕິເພິ່ນເຮັດແບບຊົງໄມ້ ກຸຕິໄມ້ນັ້ນເອງ. ເພາະວ່າເມື່ອກ່ອນຂ້າພະເຈົ້າກໍໄດ້ມາແລ້ວແຫຼະ ແຕ່ວ່າເພິ່ນກໍໄດ້ມີການປັບປຸງປົວແປງກຸຕິດັ່ງກ່າວນັ້ນເອງ. ໂອ້ ໃນສວນເບື້ອງຫຼັງແມ່ນຊິເປັນເຮືອນເກົ່າບໍ່ພີ່ນ້ອງ? ໂອ້ ແບບເກົ່າແກ່ເລີຍພີ່ນ້ອງ ຄືຊິເປັນແບບຮ້າງໆ ພີ່ນ້ອງເອີຍ. ເອົາເບິ່ງເອົາພີ່ນ້ອງເອີຍ ກໍບໍ່ໄດ້ຮູ້ທີ່ໄປທີ່ມາພີ່ນ້ອງ ຕ້ອງແມ່ນຄົນພື້ນທີ່ອະທິບາຍໃຫ້ຟັງ ແມ່ນຊິແມ່ນເຮືອນບຸກຄົນພີ່ນ້ອງ ທາງເບື້ອງນອກ ນອກວັດ. ໂອ້ ປືນໂດນີ້ ຢູ່ວັດຈອມແຈ້ງນີ້ ປືນຄົກເດ້ພີ່ນ້ອງ. ໂອ້ ເປັນຄົກ ນີ້ຫາຊົມໄດ້ຍາກເດ້ພີ່ນ້ອງ ເປັນປືນຄົກຕັ້ງແຕ່ກີ້ ປືນຄົກປືນກົນແຕ່ກີ້ພຸ້ນນະ ໃນສະໄໝປາງສົງຄາມນີ້ ເພິ່ນຍັງຮັກສາໄວ້ໃຫ້ເຮົາໄດ້ເຫັນຢູ່ໃນນີ້. ບັດນີ້ຈະຍ່າງໄປທາງເບື້ອງນັ້ນພີ່ນ້ອງ ອ້ອມຮອບຢູ່ໃນບໍລິເວນວັດດັ່ງກ່າວ ເພື່ອໄດ້ໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ກໍຈະເປັນນ້ຳສ້າງ. ນີ້ກໍຈະເປັນດອກໄມ້ປະດັບພີ່ນ້ອງ ສວຍງາມ ດອກໄມ້ປະດັບ ນີ້ສວຍງາມ ຂຶ້ນກັບໃນສົງການປີໃໝ່ລາວເລີຍ. ທີ່ຈິງແລ້ວທາງອອກທາງເຂົ້າຖ້າຈະເປັນເບື້ອງນີ້ເດ້ພີ່ນ້ອງ ທາງເບື້ອງນີ້ ນີ້ ວັດໂພທິຍາຣາມຈອມແຈ້ງນັ້ນເອງ ທີ່ຂຶ້ນກັບບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ນີ້ ທີ່ຈິງແລ້ວອອກທາງນີ້ ເຂົ້າອອກທາງນີ້ໃນເມື່ອກ່ອນ ເພາະວ່າທາງເບື້ອງແຄມນ້ຳຂອງ ຫາເມື່ອກ່ອນກໍເຂົ້າບໍ່ໄດ້ ເພາະວ່າພາຍຫຼັງມີການກໍ່ສ້າງຖະໜົນແຄມຂອງ ເຮົາກໍສາມາດເຂົ້າໄດ້ ເຂົ້າອອກໄດ້ສອງທິດທາງເລີຍບາດນີ້. ນີ້ ທີ່ຈິງແລ້ວເຂົ້າທາງເບື້ອງນີ້ເດີ ວັດຈອມແຈ້ງ. ສ່ວນໃນທາງເຂົ້າເພິ່ນກໍໄດ້ມີການຕົບແຕ່ງປະດັບປະດາ ມີພະຍານາກທັງສອງເບື້ອງຊ້າຍ ແລະ ເບື້ອງຂວາ ເພິ່ນທາສີຂຽວ ທາງຄີທາສີຄຳ ແລະກໍຫົວສີແດງ. ນີ້ ເຫັນບໍ່ພີ່ນ້ອງ? ບາດນີ້ຈະຍ່າງໄປທາງເບື້ອງນີ້ອີກພີ່ນ້ອງ ໄປເບິ່ງອີກຮອບ ໃນຈຸດທີ່ເບື້ອງຊ້າຍມືຈະເປັນບ່ອນຈຸດໜຶ່ງເປັນກຸຕິ. ເປັນກຸຕິວັດ ນີ້ເພິ່ນກໍໄດ້ມີການຕົບແຕ່ງຮັກສົມຮັກສາ ທີ່ວ່າມີພະເຈົ້າ ມີຕົ້ນໄມ້ເປັນເຄືອໄມ້ນີ້ ເພິ່ນຕົບແຕ່ງຢູ່ໃນນີ້ ກໍມີພະເຈົ້າ ທີ່ມີພະຍານາກເຈັດຫົວ ທີ່ເປັນພະປະຈຳວັນເສົາ ປະຈຳວັນເສົາ ແລະ ວັນພະຫັດທີ່ຕາມເຫັນ. ນີ້ກໍເປັນພະວັນພະຫັດ ສ່ວນນີ້ກໍເປັນພະວັນເສົາ. ສັງເກດງ່າຍໆ ມີແຕກຕ່າງ ຄືແບບພະວັນພະຫັດ ກໍຄືນັ່ງແບບສະມາທິແບບຊີ້ ສ່ວນພະວັນເສົາກໍຈະມີພະຍານາກເຈັດຫົວຢູ່ໃນສ່ວນເທິງ. ສັງເກດເບິ່ງພີ່ນ້ອງ. ສວຍງາມ ເພິ່ນເຮັດໃນສ່ວນເທິງກໍມີເຄືອຕົ້ນໝາກເຂົ້ານະ ອ້ອມນີ້ເປັນຟຸ້ມເຢັນດີ. ໃນສ່ວນທາງຫຼັງກໍຈະເປັນຕົ້ນໝາກເຄາະ ຕົ້ນໝາກຕານພີ່ນ້ອງ ຂໍໂທດຂໍອະໄພ ມີຕົ້ນໝາກຕານ. ໂອ້ຍ ຮ້ອນອີ່ຫຼີພີ່ນ້ອງເອີຍ. ທັງຮ້ອນ ທັງອາກາດຮ້ອນ ບວກຝຸ່ນ PM ຖືວ່າຫຼາຍພໍສົມຄວນພີ່ນ້ອງເອີຍ ໃນປີ 2026 ນີ້ ເຕັມໄປທົ່ວທຸກສາລະທິດ ທັງທຸກແຂວງໃນທົ່ວປະເທດລາວນັ້ນເອງ. ອາກາດມີການປ່ຽນໄປ. ເປັນກຸຕິເຄິ່ງໄມ້ເຄິ່ງຊີມັງ. ສວຍງາມ ບັນຍາກາດສວຍງາມພີ່ນ້ອງ ຂຶ້ນກັບການຕົບແຕ່ງ ທາງເຈົ້າອະທິການວັດ ຫຼືວ່າເຖົ້າແກ່ໃນໂຮມພາຍໃນວັດ ວ່າຈະມັກງາມແບບໃດກໍອອກແບບເອງພີ່ນ້ອງເອີຍ. ໃນສ່ວນເບື້ອງໜ້ານີ້ກໍເປັນສາລາສາມັກຄີທຳ ແລະ ສ່ວນນີ້ກໍຈະເປັນຫໍກອງສອງຊັ້ນ ເປັນສາລາສາມັກຄີທຳ ເພິ່ນປິດໄວ້ນະພີ່ນ້ອງ ກໍຖືວ່າພຸ້ນແຫຼະ ເປີດນີ້ກໍຊິແມ່ນມື້ວັນທີ 14 ກໍຄືມື້ອື່ນ ມື້ນີ້ເປັນວັນທີ 13 ເລີຍ 14 15 16 ເພິ່ນກໍເປີດໃຫ້ພໍ່ອອກແມ່ອອກ ອອກຕົນຍາດໂຍມເຂົ້າມາສັກກາລະບູຊາ ມາກາບມາໄຫວ້ ມາມັດແຂນ ມາເຮັດບຸນໃນຊ່ວງນີ້. ບໍ່ວ່າແຕ່ບຸນປີໃໝ່ລາວພີ່ນ້ອງ ກໍຈະເປັນວັນສິນ ວັນ 8 ຄ່ຳອື່ນໆ ກໍຈະມີພໍ່ອອກແມ່ອອກ ອອກຕົນຍາດໂຍມກໍເຂົ້າມາໃສ່ບາດຢາດນ້ຳເຊັ່ນດຽວກັນທຸກໆວັດ ທີ່ບໍ່ວ່າແຕ່ຢູ່ໃນນະຄອນຫຼວງວຽງຈັນ ແລະ ກໍຢູ່ໃນຕ່າງແຂວງກໍປະຕິບັດເຊັ່ນດຽວກັນນັ້ນເອງພີ່ນ້ອງ. ນີ້ເພິ່ນໃສ່ກະແຈໄວ້ພີ່ນ້ອງ ເພິ່ນກໍຈະກຽມຈະເປີດແລ້ວແຫຼະ. ສວຍງາມ. ທີ່ຈິງແລ້ວວັດຈອມແຈ້ງພີ່ນ້ອງ ກໍຖ້າມາທາງເບື້ອງແຄມນ້ຳຂອງນີ້ກໍງ່າຍໆ ເຂົ້າໄດ້ສອງທິດທາງ. ນີ້ເມື່ອກ່ອນບໍ່ໄດ້ມີເສັ້ນທາງຜ່ານນີ້ເດ້ພີ່ນ້ອງ ຄືໄດ້ວ່າເປັນວັດ. ນີ້ທາງເບື້ອງນີ້ກໍມາແຕ່ບ້ານຈອມແຈ້ງ ມາປາກແມ່ນ້ຳສາຂາ ເປັນທາງມາງ່າຍໄປສະດວກ. ອອກໄປທາງເບື້ອງນີ້ກໍຈະໄປຊອດພະທາດເມືອງເກົ່າ ຫຼືວ່າພະທາດສີໂຄດຕະບອງ ຢູ່ໃນຈຸດເບື້ອງນັ້ນເອງພີ່ນ້ອງ. ໃນສ່ວນນັ້ນກໍເຫັນຫັ້ນກໍເປັນປະເທດເພື່ອນບ້ານ ຄືນະຄອນພະນົມນັ້ນເອງພີ່ນ້ອງ ຝັ່ງປະເທດເພື່ອນບ້ານ ຫຼືວ່າປະເທດໄທ ຫຼືວ່ານະຄອນພະນົມ. ທີ່ຈິງແລ້ວເຮົາເອີ້ນນະຈະເປັນຝັ່ງປະເທດເພື່ອນບ້ານ. ກະອີກໜຶ່ງບັນຍາກາດໃນການປະຕິບັດມາກະຖືສາສະໜາຄ້າຍຄືກັນພີ່ນ້ອງ ເປັນສາສະໜາພຸດຄ້າຍຄືກັນ ໂດຍສະເພາະແມ່ນພາກອີສານ ງານບຸນຕ່າງໆ ອັນດຽວກັນເລີຍພີ່ນ້ອງເອີຍ. ສວຍງາມ ທາງນັ້ນແນມໄປ ແຖມມາທາງນີ້ແນມໄປ ກໍຖືວ່າບັນຍາກາດຄ້າຍໆຄືກັນ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຂໍຈົບພຽງເທົ່ານີ້. ກໍພົບກັນໃໝ່ໃນຕອນຕໍ່ໄປ ຈະນຳພາສື່ສານຊອກຫາຈຸດຕ່າງໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມນັ້ນເອງພີ່ນ້ອງ. ມາຮອດນີ້ຂໍລາໄປກ່ອນ ພົບກັນໃໝ່ຕອນຕໍ່ໄປ ຂໍລາ.